ຄອບຄົວການນຳຂັ້ນສູນກາງ, ຂັ້ນແຂວງ ໄດ້ລົງເຄື່ອນໄຫວມອບອຸປະກອນການແພດໃຫ້ກັບສຸກສາລາບ້ານປາກທວຍ ເມືອງທ່າພະບາດ ແຂວງບໍລິຄຳໄຊ. ວັນທີ 21 ພຶດສະພາ 2025 ທ່ານນາງ ຈັນສະໝອນ ພູມມະໄລສິດ ພັນລະຍາ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ ພ້ອມດ້ວຍພັນລະຍາການນຳແຂວງບໍລິຄຳໄຊ ໄດ້ນຳເອົາເຄື່ອງອຸປະກອນການແພດຈຳນວນໜຶ່ງ ມາມອບໃຫ້ສຸກສາລາບ້ານປາກທວຍ, ຕາງໜ້າຮັບໂດຍທ່ານນາງ ຈິດດາວັນ ສີສົມບັດ ຫົວໜ້າສຸກສາລາບ້ານປາກທວຍ, ໂດຍມີທ່ານ ສະຫວັນເພັດ ຈັນທະວົງສາ ຮັກສາການເຈົ້າເມືອງທ່າພະບາດ, ພ້ອມດ້ວຍພະແນກການທີ່ກ່ຽວຂ້ອງຂັ້ນແຂວງ, ເມືອງ ແລະ ອຳນາດການປົກຄອງບ້ານ, ພ້ອມດ້ວຍປະຊາຊົນພາຍໃນບ້ານເຂົ້າຮ່ວມ. ເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີ ຫົວອົກຊີ, ໂຄມໄຟ, ລໍ້ຍູ້ຄົນເຈັບ, ເຄື່ອງຟັງສຽງຫົວໃຈເດັກໃນທ້ອງ ແລະ ຊຸດຜ່າຕັດເດັກນ້ອຍ ລວມມູນຄ່າ 34 ລ້ານກວ່າກີບ, ໂດຍໄດ້ຮັບການສະໜັບສະໜູນຈາກບໍລິສັດໄຊມັງກອນ. ສຳລັບເຄື່ອງທີ່ພັນລະຍາການນຳແຂວງບໍລິຄຳໄຊນຳມາມອບປະກອບມີ ຜ້າອັດປາກດັງ, ເຄື່ອງແທກລວງສູງ ແລະ ຊິງຊັ່ງນ້ຳໜັກ ມູນຄ່າ 6 ລ້ານກີບ. ພ້ອມນີ້ຍັງໄດ້ມອບເງິນຈຳນວນໜຶ່ງເພື່ອປະກອບສ່ວນເຂົ້າໃນການບູລະນະຫ້ອງການບ້ານ ແລະ ວັດບ້ານປາກທວຍຕື່ມອີກ. ທັງນີ້ກໍເພື່ອເປັນການປະກອບສ່ວນເຂົ້າໃນວຽກງານຂອງແພດໝໍ ທີ່ນຳໃຊ້ເຂົ້າໃນການປິ່ນປົວຄົນເຈັບທີ່ເຂົ້າມາປິ່ນປົວ. ພ້ອມນີ້ ທ່ານ ສະຫວັນເພັດ ຈັນທະວົງສາ ຍັງໄດ້ຕາງໜ້າໃຫ້ແກ່ອົງການປົກຄອງເມືອງ ກໍຄືສຸກສາລາບ້ານປາກທວຍ ສະແດງຄວາມຂອບໃຈຢ່າງລົ້ນເຫຼືອ ຕໍ່ການຊ່ວຍເຫຼືອໃນຄັ້ງນີ້ ທີ່ເຫັນໄດ້ເຖິງຄວາມສຳຄັນໃນການຮັກສາ ແລະ ປິ່ນປົວຄົນເຈັບ, ທັງເປັນການປະກອບສ່ວນສຳຄັນເຂົ້າໃນໜ້າທີ່ວຽກງານຂອງແພດໝໍໃນຕໍ່ໜ້າ.